ໄປເບິ່ງບົດສະຫຼຸບ ໄປເບິ່ງບັນຍາກາດການແຂ່ງຂັນບານເຕະເຍົາວະຊົນລາຍການໂຕໝູຄັບ 2025 ຢູ່ທີ່ສະໜາມບານເຕະຫຍ້າແທ້ນະ ຢູ່ທີ່ທ່າຊ້າງແຄັມ ເມືອງປາກງື່ມ ນະຄອນຫຼວງວຽງຈັນນະ ກໍຖືວ່າຈົບກັນໄປເປັນທີ່ຮຽບຮ້ອຍກັນແລ້ວເນາະ ໃນວັນອາທິດທີ 29 ມິຖຸນາ 2025 ທີ່ຜ່ານມາ ເຕັມດ້ວຍບັນຍາກາດເບີກບານມ່ວນຊື່ນນະ ເຫັນນັກກິລາຫຼາກໜ້າຫຼາຍຕາ ຫຼາຍນ້ອງກໍໄດ້ເນາະ ທີ່ເຂົ້າຮ່ວມລາຍການດັ່ງກ່າວຫຼາຍຮ້ອຍຄົນເນາະ ກໍຄືລາຍການດັ່ງກ່າວເປັນການແຂ່ງຂັນບານເຕະເຍົາວະຊົນລາຍການໂຕໝູຄັບ 2025 ມີການແຂ່ງຂັນສອງລຸ້ນດ້ວຍກັນ ລຸ້ນອາຍຸບໍ່ເກີນ 13 ປີ ແລະກໍລຸ້ນອາຍຸບໍ່ເກີນ 15 ປີນະ. ດຽວໄປເບິ່ງຫຍໍ້ໆກັນໄດ້ເນາະ ເຊິ່ງວ່າທັງສອງລຸ້ນກໍມີຢູ່ 12 ທີມເນາະ ແບ່ງອອກເປັນສີ່ກຸ່ມເນາະ ກຸ່ມລະສາມທີມ ຄັດເອົາທີໜຶ່ງ ທີສອງ ຜ່ານເຂົ້າຮອບແປດທີມສຸດທ້າຍໄປເນາະ. ສ່ວນວ່າຜ່ານການແຂ່ງຂັນນະ ເອົາທີມເດັ່ນໆກັນເນາະ U13 ນະ ເປັນທາງດ້ານເບສະບັນທີ່ວ່າຟອມໂດດເດັ່ນເນາະ ເອົາຊະນະໄປສອງນັດລວດນະ ມີ 6 ຄະແນນ ຜ່ານເຂົ້າຮອບແປດທີມສຸດທ້າຍນະ ໄປພົບກັບທາງດ້ານມາສເຕີນະ ກໍເປັນທາງດ້ານເບສະບັນເອົາຊະນະໄປຂາດລອຍ 7-1 ເນາະ ກ່ອນທີ່ຈະຜ່ານເຂົ້າຮອບສີ່ທີມສຸດທ້າຍ ກໍເອົາຊະນະທາງດ້ານສະໂມສອນໄຊເສດຖາໄປ 6-1 ເນາະ ເຮັດໃຫ້ຜ່ານເຂົ້າຮອບຊິງຊະນະເລີດ ໄປພົບກັບທາງດ້ານສະໂມສອນແສງລາລາເນາະ ທີ່ວ່າຊະນະທາງດ້ານ KDD ໄປ 3-2 ໃນຮອບສີ່ທີມສຸດທ້າຍ. ສ່ວນວ່າໃນຮອບຊິງຊະນະເລີດເປັນທາງດ້ານເບສະບັນເນາະ ທີ່ວ່າເອົາຊະນະແສງລາລາໄປ 4-0 ເນາະ ຄວ້າແຊ້ມໄປຄອງເນາະ. ສ່ວນວ່າທາງດ້ານແສງລາລາກໍໄດ້ທີສອງ ສ່ວນວ່າທີສາມກໍເປັນທາງດ້ານສະໂມສອນໄຊເສດຖາເນາະ ທີ່ວ່າບຽດເອົາຊະນະ KDD ໄປ 1-0. ດຽວໄປເບິ່ງບົດສະຫຼຸບຂອງ U15 ກັນແດ່ນະ. ສ່ວນວ່າ U15 ກໍເປັນທາງດ້ານສະໂມສອນ PMT FC A ເນາະ ທີ່ວ່າສ້າງຜົນງານຢ່າງໂດດເດັ່ນ ເຮັດໃຫ້ມີ 4 ຄະແນນ ຜ່ານເຂົ້າຮອບແປດທີມສຸດທ້າຍໃນຖານະແຊ້ມກຸ່ມ ໄປພົບກັບທາງດ້ານສະໂມສອນໂຕໝູນະ ແລະກະສາມາດຊະນະໂຕໝູໄປ 2-0 ເນາະ ເຮັດໃຫ້ຜ່ານເຂົ້າຮອບສີ່ທີມສຸດທ້າຍ ກໍສາມາດເອົາຊະນະທາງດ້ານສະໂມສອນ PV ເນາະ ໄປຫວຸດຫວິດເນາະ 1-0 ເນາະ ເຮັດໃຫ້ຜ່ານເຂົ້າຮອບຊິງຊະນະເລີດ ໄປພົບກັບທາງດ້ານສະໂມສອນແສງດາລາເນາະ ທີ່ວ່າດວນຈຸດໂທດ ເອົາຊະນະທາງດ້ານສະໂມສອນຕາລັນຕາໄປ 3-1 ຫຼັງຈາກທີ່ສະເໝີກັນ 3-3 ເນາະ. ສ່ວນວ່ານັດຊິງຊະນະເລີດກໍເປັນທາງດ້ານສະໂມສອນ PMT ນະ ທີ່ວ່າບຽດເອົາຊະນະໄປ 1-0 ເນາະ ເອົາຊະນະແສງດາລາໄປ ຄວ້າແຊ້ມໄປເນາະ. ສ່ວນວ່າແສງດາລາໄດ້ທີສອງ ສ່ວນວ່າທີສາມກໍເປັນທາງດ້ານສະໂມສອນຕາລັນຕານະ ທີ່ວ່າເອົາຊະນະທາງດ້ານ PV ເນາະ ໄປ. ສ່ວນວ່າຊະນະເລີດກໍຈະໄດ້ຮັບຂັນເປັນຂັນໂຕໝູເນາະ ແລ້ວກະຫຼຽນລາງວັນເນາະ ເປັນຫຼຽນທີໜຶ່ງ. ສ່ວນທີສອງກໍໄດ້ຂັນ ແລ້ວກະຫຼຽນລາງວັນເຊັ່ນດຽວກັນເນາະ ແລ້ວກະທີສາມກໍໄດ້ຂັນ ແລ້ວກະຫຼຽນລາງວັນເປັນໂຕໝູ ໂຕໝູໜ້າຮັກ ໜ້າຮັກກັນແລ້ວກັນເນາະ. ກໍຖືວ່າຈົບກັນໄປ ການແຂ່ງຂັນບານເຕະເຍົາວະຊົນເນາະ. ເຊິ່ງວ່າລາຍການຕໍ່ໄປຈະເປັນບານເຕະເຍົາວະຊົນຂອງໄຊເສດຖາເນາະ ຈະຈັດຂຶ້ນໃນໄວໆນີ້ເນາະ ຈັດຢູ່ທີ່ນະຄອນຫຼວງວຽງຈັນເນາະ. ຖ້າມີຄວາມເຄື່ອນໄຫວຈະມີການອັບເດດໃຫ້ຕື່ມເນາະ. ກໍຖືວ່າເປັນການດີເນາະ ເພິ່ນມີການຈັດການແຂ່ງຂັນບານເຕະເຍົາວະຊົນເຈັດຄົນເນາະ ທີ່ວ່າມີການຮອບບຽນກັນນະ ສະໂມສອນນີ້ຈັດ ແລ້ວສະໂມສອນໜ້າກໍມີການເຊີນກັນໄປເນາະ ເປັນການໃຫ້ເດັກນ້ອຍມີການແຂ່ງຂັນກັນຢ່າງຕໍ່ເນື່ອງ.